ແຮງໄກ ຂ້ອຍແຮງ ໂອ້ຍ ລຳບາກ ລຳບາກ ແມ່ນ ລຳບາກກວ່າເຈົ້າ ເຈົ້າຍັງວ່າມີດິນແຖວອັນນັ້ນ ດິນກໍເວລາໄມ້ຕົກກໍງາມໆ ກໍເສຍໄວ້ ເຮົາກໍບໍ່ຢາກເຮັດແລ້ວເຕົ້າ ນັ້ນແຫຼະ ເວລາ ແມ່ນແຫຼະ ເຂົ້າເຕົ້າ ອັນນີ້ມັນເສຍເຂົາວ່າ ຄືເຈົ້ານີ້ມັນຢູ່ເຊ ມັນແຄມເຊວ່າຊິໄປເອົານຳເຊ ເຮົາ ເອົາໃນເຊ ເຮົາອີງໃສ່ວ່າເຮົານັ້ນ ຄົນບໍ່ມີ ຄົນບໍ່ມີ ແມ່ນແຫຼະ ເຮົາກໍຄິດ ເຮົາແມ່ນນຳ ແມ່ນ ເຮົາແຜນເດີ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ເຮືອນຄອບຄົວພໍ່ລູກຫ້າເນາະພີ່ນ້ອງ, ເຊິ່ງມາກໍພໍດີເຫັນທາງອ້າຍໝື່ນເນາະພີ່ນ້ອງ ກັບຄອບຄົວເພິ່ນເນາະ, ຊິໄດ້ເຂົ້າມາສອບຖາມເພິ່ນເນາະພີ່ນ້ອງ ວ່າເພິ່ນໄປຈັ່ງໃດມາຈັ່ງໃດ ຄືໄດ້ມາຮອດເຮືອນພໍ່ລູກຫ້າແມ່ລູກຫ້າເນາະ. ຕາມທີ່ບ່າວພອນຮູ້ຄ່າວໆ ກໍໜ້າຈະເພິ່ນຄ້າຍໆແບບວ່າເອົາລົດອີແຕນມາແກ່ເຄື່ອງແກ່ຂອງ ໄປຊື້ເຄື່ອງຊື້ຂອງໃຫ້ທາງຄອບຄົວແມ່ລູກຫ້ານີ້ແຫຼະເນາະພີ່ນ້ອງ. ເອົາ ດຽວເຂົ້າໄປຫາທາງອ້າຍໝື່ນກັນກ່ອນພີ່ນ້ອງເອີຍ. ສະບາຍດີ. ໄປຈັ່ງໃດມາຈັ່ງໃດ? ໄປຂົນຂອງໃຫ້ພໍ່ອັນນີ້ ລູກຫ້ານີ້ ພໍ່ລູກຫ້ານີ້. ແມ່ນແຫຼະ. ຊື້ຫຍັງແດ່ມາໃຫ້ເພິ່ນ? ໝໍ້ ລະຖ້ວຍ ຫຼາຍໆ ຊິ້ນຫຼາຍຢ່າງກໍຊື້. ອໍ ເຈົ້າບໍ່ໄດ້ຂັບເອງບໍ່ ລົດອີແຕນ? ເອີ ບໍ່ຂັບແດ່ ກໍໃຫ້ນ້ອງຂັບແດ່ ເຮົາບໍ່ຢາກເປັນປານໃດ ກໍຢ້ານມັນປີນອັນນັ້ນນະ ເສຍດາຍ. ມື້ນັ້ນປ່ຽນຫຍັງແດ່ມື້ນັ້ນ? ປ່ຽນບີພັກຂ້າງນັ້ນແຫຼະ ກໍປ່ຽນສາຍ ແລ້ວກໍປ່ຽນແຫວນນະ. ຫຍັງອັນນີ້? ນ້ຳມັນຮົ່ວໃຊ່ບໍ່? ແມ່ນແຫຼະ ເຮົາໃສ່ໃໝ່ແລ້ວ ໂຕນີ້ກໍຍັງມັນຮົ່ວຄືກັນ. ແມ່ນບໍ່? ແມ່ນແຫຼະ. ມັນຊຶມຈາກນີ້ບໍ່? ແມ່ນແຫຼະ. ບໍ່ ເຮົາ ໂຕເກົ່ານັ້ນມັນບໍ່ມີຢາງໂຕນີ້ ອັນນີ້ກໍມີຢາງກໍຍັງຮົ່ວອີກ. ບໍ່ແມ່ນເຂົາເຕີມນ້ຳມັນລົ້ນບໍ່? ບໍ່. ຊຶມຈາກນີ້. ແມ່ນແຫຼະ ເວລາເຮົາແລ່ນ ເວລາມັນກະເດັນຂຶ້ນກະມັນອອກ ກະເດັນ. ອັນນີ້ຖ້ານ້ຳມັນເປັນດີເຊວ ຖ້ານ້ຳມັນເບນຊິນນີ້ເຮີຍເດ້ ດີເຊວບໍ່ເຮີຍ. ພາສາລາວເອີ້ນວ່າກາຊວນ ເບນຊິນກໍເອີ້ນວ່າແອັດຊັງ. ແມ່ນ. ຈັກໄດ້ພາສານີ້ມາຈາກໃສພີ່ນ້ອງ? ພອນກໍບໍ່ຮູ້ ກາຊວນ ແອັດຊັງ. ແມ່ນ. ຫຼືວ່າໄດ້ມາຈາກຫວຽດນາມບໍ່? ຈັກແຫຼະ ເອົາ ຍັງບໍ່ຮູ້ຄືກັນ. ຂະໜາດແບັດເຕີລຽນກໍຍັງເອີ້ນວ່າຕອງເດີ. ເຈົ້າຮູ້ຈັກບໍ່ແບັດເຕີລຽນ? ເຮົາບໍ່ຮູ້ຈັກ ເຮົາບໍ່ເຄີຍ. ແນວຕັດຜົມເດ້. ໂອ້ ແມ່ນໆໆໆ ຕອງເດີບ້ານເຮົາ. ຄຳວ່າຕອງເດີນີ້ມາຈາກພາສາຫວຽດນາມນະ ຕອງເດີ. ແມ່ນ. ຖ້າຜູ້ໃດຮູ້ຄອມເມັນມາບອກແດ່ພີ່ນ້ອງ ຕອງເດີ. ມາກັນຈັກຄົນໃນໜ່ວຍອີແຕນ? ມາປະມານສີ່ຫ້າຄົນ. ວ່າບໍ່ຈັກ. ເອີ ຢູ່ພຸ້ນກໍມີ. ຄືຂ້ອຍເຫັນພວກກໍປະມານຫົກເຈັດຄົນ. ແມ່ນແຫຼະ. ລໍໃນກະທ່ອມໝໍລານະ. ແມ່ນ. ເພິ່ນຖ້າຢູ່ຫັ້ນ. ແມ່ນແຫຼະ. ປະມານ 10 ກວ່າຄົນ. ເອີ ປະມານນັ້ນ. ຈັກໂມງລະຊິກັບບັດນີ້? ຈັກນຳເບົາລະຫາລະ. ຈັກ ເພື່ອຮອດບ້ານຄ່ຳພຸ້ນແຫຼະເນາະ. ເອີ ແມ່ນແຫຼະ. ປະມານ 5-6 ໂມງພຸ້ນແຫຼະ. ບໍ່ ເມື່ອວານນີ້ຊິອອກ ກໍມັນໂທບອກວ່າບໍ່ໄດ້ອອກ ເຮົາເລີຍໄປຕັດໄມ້. ເອີ ວ່າຫັ້ນ ເຈົ້າວ່າບໍ່ໄດ້ອອກ ເຮົາຊິໄປຕັດໄມ້. ເອີ ໄປຕັດໂລດ ຕັດກໍຊິເຮັດຮົ້ວຕາມເຮືອນນັ້ນແຫຼະ. ອັນນີ້ປ່ຽນບໍ່? ຄືເຫັນຮອຍຮ່ອງຮອຍການປ່ຽນບໍ່? ບໍ່ ບໍ່ໄດ້ປ່ຽນ ກໍເຂົາມ້າງໝົດ ກໍໃສ່ອັນນັ້ນແຫຼະ ໃສ່ຊ່ວງມັນ ໃສ່ຊ່ວງຊິນ. ແມ່ນແຫຼະ. ຊິນກັນນ້ຳມັນຮົ່ວ. ແມ່ນແຫຼະ. ບໍ່ໄດ້ກິນເຂົ້າກິນນ້ຳນະ? ເອີ ກິນແລ້ວ. ໄດ້ຫຍັງກິນ? ກິນຢູ່ເຮືອນນັ້ນ ກິນປາ. ປາ ປາກົດເນາະ? ບໍ່ ບໍ່ມີອີກ ປາກົດ ປານັ້ນ ປາຈິກາກິນ ເຊ ເຂົາລົງເຊ. ບ້ານເພິ່ນໃກ້ນ້ຳເຊ ເວລາຝົນຕົກກໍພໍໄດ້ກິນຢູ່ເນາະ. ແມ່ນແຫຼະ. ຖ້າມີມອງໃສ່. ແມ່ນ. ມື້ນັ້ນທາງອ້າຍໝື່ນເພິ່ນກໍເອົາປາໃຫ້ໄດ໋ ປາຕາກແຫ້ງ ແມ່ນ ປາກົດ. ຖ້າໄດ້ຕອນມັນເປັນຄືຊິແຊບເນາະ. ແມ່ນແຫຼະ. ບໍ່ ເຮົາຊິເອົາຂາຍກະ ເຮົາເອົາຕອນກາງຄືນກະປະມານ 12 ໂມງ ປາຕາຍໝົດ ແລ້ວກະບໍ່ໄດ້ເອົາຂາຍ ກະແຊ່ໄວ້. ໄດ້ບັກຫຼາຍໆຈັ່ງໃດ. ແມ່ນ. ເພິ່ນໃຫ້ກະຖົງຢາງຫິ້ວໜຶ່ງ ປາແຫ້ງ ແລ້ວກະໃຫ້ທາງບໍ່ຫຼ້າອີກ. ແມ່ນແຫຼະ. ຖືວ່າໄດ້ຫຼາຍ ໄດ້ຫຼາຍບໍ່ ຖ້າຝົນຂຶ້ນຝົນຕົກ? ຫຼາຍເດ້. ຄືນນັ້ນເຮົາໄປເອົາປະມານບໍ່ຮອດ 20 ໂລ ປະມານ 10 ປາຍໂລນີ້ແຫຼະ. ອໍ ມີແຕ່ປາກົດເດ້. ຖ້າວ່າມີລົດມໍເຕີໄຊນີ້ຍັງວ່າແລ່ນມາຂາຍຢູ່ຊຸມໃນຂາຍເນາະ. ແມ່ນ. ເປັນພູດເປັນພູດ. ເຂົາວ່ານັ້ນແຫຼະ ເຈົ້າວ່າບໍ່ຂາຍ ບໍ່ວ່າເຮົາບໍ່ມີລົດ ແລ້ວປາມັນຊິເນົ່າ ກໍເຮົາ ກໍເລີຍຕາກແຫ້ງໄວ້. ແມ່ນແຫຼະ. ອໍ ຫຼາຍເດ້ພີ່ນ້ອງເອີຍ. ກໍຄືບ້ານຂອງເພິ່ນນະ ໃກ້ເຊບັ້ງຫຽງ. ແມ່ນ. ກໍບໍ່ໄດ້ໃກ້ໄດ໋ ປະມານ 2 ຫາ 3 ກິໂລ. ແມ່ນແຫຼະ. ແລ້ວກໍຍ່າງໄປຫາປາເນາະ. ແມ່ນ. ເຂດແຖວບ້ານນາຈົງ ນາຈານ ກະທອງເຊ ທ່າປາດີ ນາຕຳລັງ ລະອົງລະແອນ ກໍຄືລົງໄປຫາປາຢູ່ເຊນັ້ນເນາະ. ແມ່ນແຫຼະ. ຫາປາຢູ່ເຊນັ້ນ ຖ້າວ່າມີລົດມໍເຕີໄຊຍັງວ່າເລາະຂາຍກໍໄດ້ຂາຍເນາະ. ແມ່ນແຫຼະ. ບໍ່ ໂອ້ ອັນ ຫັ້ນເອົາຕອນກາງເວັນຫັ້ນ ໂອ້ ເອົາໄດ້ຫຼາຍເດ້ປາ. ຖ້າວ່າເຮົາຂາຍໄດ້ສີ່ຫ້າແສນ ປະມານນັ້ນ. ຖ້າໄດ້ຜູ້ອັນມີອຸປະກອນ ພວກມອງ ພວກເຮືອຈັກ ເຮືອຈັກ ແຮ່ງໄດ້ຫຼາຍເນາະ. ແມ່ນແຫຼະ. ມີບໍ່ຜູ້ປະຈຳການ? ມີລະ ເຂົາບໍ່ໄດ້ໃຊ້ເຮືອຈັກ ແຕ່ເຂົາໃຊ້ແບບພາຍເອົາ. ໂອ້ ເຮືອພາຍ. ແມ່ນແຫຼະ ເຂົາພາຍເອົາກະ ເຂົາໄປຂາຍກໍໄດ້ເດ້ ສີ່ຫ້າແສນ ເວລາປາມັນອອກນ້ຳຂຸ່ນໆ ນະ ເວລາຝົນຕົກນະ. ມີບໍ່ຊະເຮືອຈັກ? ບໍ່ມີ ມີ ໝູ່ກໍມີ ມີກໍເຮົາ ຜູ້ມີກໍມີ. ອັນຄົນທີ່ມີກໍຄືຄົນເມືອງທ່າບັງທອງໄປທາງນັ້ນບໍ? ແມ່ນແຫຼະ. ຂ້າມເຊໄປພຸ້ນ. ແມ່ນ. ບ່າວພອນກໍເຄີຍໄປສອງສາມຄັ້ງແຖວນັ້ນ. ແມ່ນແຫຼະ. ກໍຄືມື້ນີ້ທາງອ້າຍໝື່ນນະຂັບລົດອີແຕນ ເພື່ອຈະໄປຊື້ເຄື່ອງຊື້ຂອງໃຫ້ທາງຄອບຄົວລູກຫ້າ. ແມ່ນ. ກໍຖືວ່າຫຼາຍຢ່າງຢູ່ບໍ່ ຊື້ມາ? ຊື້ກໍນຳຕີໄວໆ ໄວໆ ນັ້ນເຂົາຊື້ ຂອງແນວຈືນກັບອັນນັ້ນ ໄຂ່ໄກ່ນັ້ນແຫຼະ. ຂອງເຄື່ອງໄຂ່ໄກ່ເນາະ. ແມ່ນ. ຄືທາງອ້າຍໝື່ນນີ້ມານີ້ ຕັ້ງໃຈມາຕະຫຼາດບໍ່ ຫຼືວ່າຕັ້ງໃຈມາ? ບໍ່ ມາ ບ່າວຫຼ້າໂທມາກໍວ່າ ມີຄົນຊິຈ້າງໃຫ້ໄປຫາທຳງານ. ໄປ ໜ້ອຍໄປຈັກ ຫຼາຍໄປຈັກ ເຮົາກໍໄປ ເຮົາກໍໄດ້ນຳບ່າວຫຼ້າ ກໍເຮົາບໍ່ວ່າກັນ ໝູ່ໃຫ້ເທົ່າໃດກໍເຮົາເອົາ ເຮົາບໍ່ຕິດອກ. ສະບາຍດີ. ສະບາຍດີ ສະບາຍດີ. ພາໄປຝຶກງານນະ. ພາອ້າຍໝື່ນມາຝຶກງານ. ໂດຍ. ແມ່ນແຫຼະ. ຊັ້ນບໍ່? ໂດຍ. ອໍ ເອົາມາຢືນຮຽງກັນດູບັດນີ້. ເບິ່ງງານເຕົາ. ໂອ້ ເບິ່ງ ເຮົາກໍບໍ່ເຄີຍເຮັດ ກະ ເຈົ້າຍັງບໍ່ເຄີຍເຮັດບໍ່? ບໍ່ເຄີຍເຮັດ ກະເບິ່ງໝູ່ເຄີຍເຮັດ. ເຮັດຢູ່ກັບ ເຮົາກໍຍັງ ຕອນເຮົາເຮັດນັ້ນ ເຮົາບໍ່ມີລົດອີແຕນ ແບກໃສ່ບ່າ ເມື່ອຍ ອຸ້ຍ ວ່າເຮັດບໍ່ໄດ້ແລ້ວ. ເຮົາຊິເຮັດແນວໃດຊິສູ້ຕາຍ. ເດ້ ລາວກໍຍັງບໍ່ມີລົດເດ້ ລາວອາໄສ ກໍພໍ່ລຸງຫ້າຊິເຮັດໄດ້ກໍຄືຂ້າງໆເຕົານີ້ ເພິ່ນມີທຶນເນາະ. ແມ່ນແຫຼະ. ເພິ່ນມີຈັກມີລົດ ແລ້ວເພິ່ນກໍອາໄສກັນຫັ້ນເດ້. ແມ່ນແຫຼະ. ແຕ່ວ່າທາງອ້າຍໝື່ນພັດ ເພິ່ນບໍ່ມີຜູ້ຊ່ວຍນະເນາະ. ແມ່ນແຫຼະ. ກໍເລີຍເຮັດບໍ່ໄດ້ ນະ ເຮັດບໍ່ໄດ້. ນຶກອອກບໍ່? ນຶກອອກບໍ່ພີ່ນ້ອງ? ຖ້າຄົນມີຄວາມຄິດກໍໜ້າຈະຄິດນຶກອອກເນາະ. ແມ່ນແຫຼະ ແມ່ນແຫຼະ. ເພາະວ່າອັນນີ້ພັດໃກ້ກັນນີ້ ລາວພັດເຮັດນຳກັນເນາະ. ແມ່ນ. ເຮົາກໍອາໄສແຮງນີ້ແຫຼະຊ່ວຍລາວ ລາວກໍຊ່ວຍເຮົາ. ສົມມຸດເຮົາກໍອີງໃສ່ແບບນັ້ນ ເຮົາກໍບໍ່ຖອຍ ເຮົາກໍສູ້ຕໍ່ໄປ ແບບນັ້ນນະ. ສູ້ກັບມັນ ເຂົາມັນມີລົດກະໃຄແດ່ ເຮົາບໍ່ມີລົດ ໄປແບກກະມັນໄກ ແບກບໍ່ໄດ້ເດ້ ໃສ່ບ່າ. ອັນນີ້ກະມັນໄກໆ ແຖວນີ້ກະແບກໄດ້ຢູ່. ມາ ມື້ນີ້ໃສ່ຊຸດໃໝ່ແລ້ວເນາະ. ໂດຍ. ຊິພາກັນໄປທາງໃດບັດນີ້? ມາແນະນຳລາວນີ້. ອໍ ມາແນະນຳ. ໄປຊະຜູ້ ໄປເບິ່ງເຕົາໄປ. ອ້າຍໝື່ນເຄີຍເຮັດຈັກເທື່ອແລ້ວຊະ? ເຮັດປະມານສອງເທື່ອນີ້ແຫຼະ ກະມັນໄກ ເຮົາເຮັດບໍ່ໄດ້ ສ່ຳປະມານ ແຕ່ເຮືອນບ່າວຫຼ້າເຮັດສ່ຳນີ້ແຫຼະ ໄປແບກເອົາກໍແບກບໍ່ໄດ້ແຫຼະ. ກະວ່າຊິໄວຄືລາວຢູ່ບໍ່ ອ້າຍໝື່ນ? ສົມມຸດວ່າເຮັດເອົາ. ຄັນມີລົດໄຖກໍໄວຢູ່. ຄັນມີລົດໄຖບໍ່? ແມ່ນແຫຼະ. ຈັກເດ້ຊະບັດນີ້? ຮະ? ຈັກ ຈັກບໍ່ມີແຫຼະ ບໍ່ມີຈັກຈະຕິດ. ເຄີຍເຫັນກັນຄັ້ງແລກບໍ່ນີ້ ຫຼືວ່າເຄີຍເຫັນກັນມາກ່ອນ? ບໍ່ ເຄີຍເຫັນຄັ້ງແລກແຫຼະ ຄັ້ງນີ້ແຫຼະ ຄັ້ງແລກ. ເຄີຍເຫັນຄັ້ງແລກເນາະ. ແມ່ນແຫຼະ. ເຮົາກໍບໍ່ເຄີຍໄປ ກໍຖາມເຂົາລາວວ່າໄກບໍ່? ບໍ່. ສະແດງວ່າມາໝູ່ບ້ານນີ້ຄັ້ງແລກ. ຄັ້ງແລກແຫຼະ. ສົມມຸດບໍ່ມີຈັກແລະມີລົດໄຖລະກັນສະບາຍຢູ່ ຫາກກະບາງທີຍາວກະເຮົາຕະບັກ ມັນຕັດບໍ່ໄດ້ລະ ບາງທີຍາວກະເຮົາວັດເບິ່ງເຕົາກະ ໃສ່ແບບເລື່ອງຍາວເລີຍກໍໄດ້. ແບບນັ້ນ ເຮົາອີງໃສ່ແບບວ່າເຮົາບໍ່ມີ ແມ່ນແຫຼະ ສອນໃຫ້ກັນແຫຼະເນາະ ທີ່ເຮັດເຕົາເນາະ ພອນ. ແມ່ນ ເວລາເຮັດຍາວນັ້ນ ໂດຍ ແບບອະເຄີຍເລີຍບໍ່ ແປະເບະເລີຍບໍ່? ເອີ ກໍເຮົາອີງໃສ່ວ່າເຮົາຕັດບໍ່ໄດ້ ບັດນີ້ເຮົາຄົນມາແລ້ວ ກອງປະຢູ່ນີ້ ກໍບາງທີກໍເອົາອັນນັ້ນ ໃຫ້ເຂົາຕັດໃຫ້ ກໍຂໍນຳໝູ່ ກໍໃສ່ນ້ຳມັນ. ວິທີເຮັດຕອນຕະກີ້ ເວລານັ້ນຍາວກໍເອົາຕັດໃຫ້ແດ່ ໃສ່ນ້ຳມັນໃຫ້ລາວ. ແມ່ນແຫຼະ ກໍໃຫ້ທີລະເລັກລະນ້ອຍ ເຮົາອີງໃສ່ວ່າເຮົານັ້ນ ຄົນບໍ່ມີ ຄົນບໍ່ມີ. ແມ່ນແຫຼະ ເຮົາກໍຄິດ ເຮົາແບບນັ້ນ ແມ່ນ ຕາມແຜນເດີເຈົ້າ. ແມ່ນໆ ເຈົ້າມີລົດກໍເຈົ້າສະບາຍ ບາງທີບໍ່ມີຈັກກໍແກ່ມາລະຍາວກໍບໍ່ເປັນຫຍັງ ສົມມຸດເອົາເຕົາແຫຼະ ບາງທີເຂົາບໍ່ໄດ້ເສຍເວລາ ເຂົາຕັດໃຫ້. ແມ່ນແຫຼະ ແບບນັ້ນກໍໃຫ້ທີລະ ທີ 50 ທີແສນ ກໍຂໍນຳ ຂໍນຳລາວ. ແຖວບ້ານອ້າຍໝື່ນນະ ມີໃຜເຮັດເຕົາ ມີບໍ່? ບໍ່ ແຕ່ກີ້ນັ້ນມີ ເຂົາເຮັດ ອັນນີ້ເຂົາຍົກເລີກ ເຂົາບໍ່ໄດ້ເຮັດແລ້ວເດ້. ເພາະວ່າເສຍດາຍໄມ້. ອໍ ໄມ້ນັ້ນ ຄັນເຮັດເຕົາຖ່ານນີ້ ມັນໝົດໄມ້ນີ້ ຊິໄປເພິ່ງອາໄສຢູ່ໃສອີກ? ບໍ່ມີ. ກໍແມ່ນ ແຕ່ວ່າຕອນນີ້ໄປຫາຂໍໄມ້ສຽບກ່ອນເດີ. ເວລາໄມ້ນີ້ ແຮງໄກ ຂ້ອຍແຮງ ໂອ້ຍ ລຳບາກ ລຳບາກ ແມ່ນ ລຳບາກກວ່າເຈົ້າ ເຈົ້າຍັງວ່າມີດິນແຖວອັນນັ້ນ ດິນກໍເວລາໄມ້ໂຕກໍງາມໆ ກໍເສຍໄວ້ ເຮົາກໍບໍ່ຢາກເຮັດແລ້ວເຕົາ. ນັ້ນແຫຼະ ເວລາ ແມ່ນແຫຼະ ເຂົ້າເຕົາ ອັນນີ້ມັນເສຍເຂົາວ່າ ຄືເຈົ້ານີ້ມັນຢູ່ເຊ ມັນແຄມເຊ ວ່າຊິໄປເອົານຳເຊ ເຮົາ ເອົາໃນເຊ ແບບນັ້ນ ເຮົາແບບໄປຫາເກັບໄວ້ລະ ຖ້າອັນນັ້ນໝູ່ໄປຂົນໃຫ້. ເອີ ແມ່ນ ຕ້ອງແບບຊັ້ນເນາະ ມັນບໍ່ເສຍເວລາ. ສົມມຸດເຮົາກອງໄວ້ແລ້ວ ໃສ່ນ້ຳມັນໃຫ້ລາວ ລາວໄປແກ່ໃຫ້ ທີ່ຍາວກໍຂໍໃຫ້ລາວຕັດໃຫ້. ແມ່ນ ເທົ່ານັ້ນ. ໂດຍ ໂດຍ ໂດຍເນາະ ອັນນີ້ກໍວິທີເຮັດເຕົາ ວິທີເຮັດເຕົາ ທີ່ວ່າບໍ່ທັນໄດ້ມີອັນຄົນຊ່ວຍເນາະ. ແມ່ນ ແມ່ນແຫຼະ ແຕ່ວ່າຄືອ້າຍໝື່ນນີ້ເຄີຍເຮັດຢູ່ບໍ່? ກໍຫຼາຍປີແບບນັ້ນແຫຼະ ເຮັດກໍເຮົາກໍຈັກກໍບໍ່ມີ ແຕ່ກີ້ເຮົາເຮັດນະ. ເອົາຂວານ ເອົາຂວານ ກໍຕັດເອົາ ແລ້ວກໍຕັດດູນກໍມັນບໍ່ໄຫວ ເຮົາກໍມັນບໍ່ມີກໍອັນນັ້ນກໍປະເລີຍ ປະບໍ່ໄດ້ເຮັດ. ອັນນີ້ກໍເຮົາມັນມີລົດກໍເຮົາຊິເຮັດລອງເບິ່ງ ຈັກຊິໄດ້ຈັກບໍ່ ກໍລອງເບິ່ງ. ໜ້າຈະໄດ້ເນາະ ລອງເບິ່ງ ແຕ່ວ່າ ເທື່ອເຮັດກະເຮົາເຮັດບໍ່ໄດ້ກະໄປເວົ້າວ່າໄດ້ ກະເຂົາໄປເບິ່ງວ່າເຮັດບໍ່ໄດ້ ໄປເວົ້າວ່າໄດ້ ເຮັດກະບໍ່ຄັກເດ້. ຕ້ອງ ໄດ້ຫຼືບໍ່? ແມ່ນແຫຼະ ເຮົາກະ ແລ້ວເຮົາຊິເຮັດ ຕ້ອງ ໝາຍຄວາມວ່າມາເບິ່ງງານນີ້ ແມ່ນແຫຼະ ແປວ່າເບິ່ງວິທີການເຮັດເນາະ. ແມ່ນ ຂອງເຈົ້າເຄີຍເຮັດໄດ້ຂາຍບໍ່ ຂອງເຈົ້າ? ເອົາຖາມກ່ອນ. ກໍຂາຍ ກໍຂາຍກໍບໍ່ຫຼາຍ ກໍຄົນເຮົາກໍເຮັດບໍ່ໄດ້ແລ້ວ ກໍໃຫຍ່ຊ່ຳນີ້ກໍເຮັດນ້ອຍໆ ເຮັດເຕົາປະມານຊ່ຳນັ້ນແຫຼະ. ເອີ ນ້ອຍກໍໄດ້ຂາຍ ຂາຍກໍປະມານ ກໍເຮັດສະສົມໄວ້ເລື້ອຍໆແຫຼະ. ແມ່ນແຫຼະ ຄືໝາຍຄວາມວ່າໂຕນີ້ແຫຼະຊິຊ່ວຍເຈົ້າໃນອະນາຄົດພາຍພາກໜ້າເດີ. ແມ່ນແຫຼະ ເພາະວ່າບາງເທື່ອທີມງານຊ່ວຍເຫຼືອຄືຊຸມເຮົານີ້ມັນກະເນາະ ໃນເມື່ອເຈົ້າອັນນັ້ນແລ້ວກະຊິເຂົ້າໄປຕິດຕາມຢູ່ ແຕ່ວ່າມັນການປູກຝັງລ້ຽງສັດຂອງເຈົ້າແຫຼະ. ແມ່ນແຫຼະ ການເຮັດຕົງເຮັດເຕົາ ເຂົາເອີ້ນວ່າອາຊີບເສີມເນາະ ບໍ່ໄດ້ວ່າເປັນງົວ ເຂົ້າໃຈບໍ່? ແມ່ນ ໂດຍ ທີ່ໃຫ້ມາເບິ່ງນີ້ກໍຄືມາເບິ່ງ ຕົວຢ່າງ ຕົວຢ່າງ ແມ່ນແຫຼະ ຕົວຢ່າງແຫຼະ. ເຂົາເຮັດດີບໍ່? ດີແຫຼະ ເຂົາເຮັດດີແຫຼະ ເຂົາສົ່ງເສີມເຮັດດີ. ແຕ່ວ່າເຮັດໄດ້ເຂົາຢູ່ບໍ່? ຈັກຊິໄດ້ຈັກບໍ່ ແລ້ວກໍຊິເຮັດລອງເບິ່ງ. ນັ້ນແຫຼະ ນັ້ນແຫຼະເດີ ແມ່ນແຫຼະ ໃຫ້ເຂົາແນະນຳເຈົ້າແຫຼະ ມີແນວໃດທີ່ມັນຍາກ ຄື ຍາກນະ. ສ່ວນຫຼາຍນີ້ຄືລາວເວົ້າຫັ້ນແຫຼະ ແບບຕໍ່ໄປ ແມ່ນ ເຮົາຄັນຢຸດບໍ່ເຮັດ ແລ້ວລູກເຮົາເບິ່ງ ຕ້ອງສູ້ຕໍ່ໄປ. ແມ່ນແຫຼະ ຄືລາວນີ້ຂອງແທ້ນະ ເຮັດຖ່ານຂອງໂດຍຕົງ ລູກເຕົ້າລາວຊ່ອຍເບິດທຸກຄົນເດ້. ແມ່ນ ກໍເຫັນໜ້າຕົວຢ່າງ ແຖວນີ້ກໍຂອງໝູ່ ຂອງໝູ່ ເຮົາບໍ່ເອົາ ລາວມາແຕ່ໂຕ ເຮົາເອົາແຕ່ ເຮົາບໍລິສຸດ ໄປຫາເອົາແຖວຫ້ວຍແຖວນັ້ນ ໄກກໍຢ່າ ເຮົາໄປຫາກອງໄວ້ບ່ອນອັນນັ້ນ ບໍ່ທັນກໍອາໄສແຕ່ໝູ່ຫັ້ນແຫຼະ. ບໍ່ ເຮັດເຖາະ ໄປເອົາຢູ່ຕາມຫ້ວຍນະ ເຂົາບໍ່ໄດ້ໃຫ້ ເຂົາບໍ່ໄດ້ໃຫ້ ເຂົາບໍ່ໃຫ້ ນ້ຳມັນ ໃນເຊບ້ານເຈົ້າແຮງໃຫຍ່ ຕົ້ນໄມ້ລົ້ມ ແມ່ນແຫຼະ ເຈົ້າໄປແກ່ໄດ້ ຮອດແຖວຂົວຈົມ ໝົດແລ້ວ ດຽວນີ້ບໍ່ມີແລ້ວ. ເຈົ້າໄປເອົາ ນ້ຳຫຼາຍ ພັງເບື້ອງນັ້ນກະເຮົາລອຍນ້ຳແລ້ວ ພາລູກໄປ ອັນນັ້ນແບກເອົາຂຶ້ນ. ອໍ ແມ່ນແຫຼະ ນີ້ແຫຼະຄືຂອງແທ້ ແມ່ນ ນ້ອຍໃຫຍ່ກະເຮົາເອົາໝົດ. ສົມມຸດ ອັນນີ້ ແມ່ນແຫຼະ ສົມມຸດນ້ອຍກໍຄືນ້ອຍ ເຮົາເຜົາແບບເຮົາໃສ່ແຕ່ໂຕນ້ອຍ ຄັນໃສ່ກັບໂຕໃຫຍ່ມັນຊິໝົດກ່ອນໂຕນ້ອຍຫັ້ນ. ແມ່ນ ໂຕໃຫຍ່ຍັງ ແມ່ນແລ້ວ ເຮົາ ແບບນັ້ນ ເຮົາໃສ່ເຕົາໂຕນັ້ນ ຄັນໂຕນ້ອຍ ແມ່ນ ເຮົາແຍກໂລດຮອດເຕົາແລ້ວ. ໂດຍ ອັນນີ້ກໍຄືເພິ່ນມາພົວພັນເນາະ ແລ້ວກໍມາໃຫ້ເບິ່ງວິທີເຮັດເນາະ ບໍ່ພໍເນາະ. ສອບ ເອົາ ມີແຕ່ວ່າຖາມລາຄາສອບເທົ່າໃດ? ເອົາ ລາຄາ 35 35 ເນາະ. ໂດຍ ແມ່ນ ອັນນີ້ກໍວ່າລາໄດ້ຊື້ແລ້ວເດີ. ແມ່ນ ມີແຕ່ວ່າຊິຝາກເຈົ້າເອົາເມືອໃຫ້ເດີ ຫ້າກະສອບ ບໍ່ແລ້ວຈັກຊິໃຫ້ທາງອັນສາວລີມາແກ່ເອົາເອງເນາະ. ໂດຍ ພີ່ນ້ອງເອີຍ ເພາະວ່າຈຸດປະສົງຂອງອັນຜູ້ໃຫຍ່ເພິ່ນວ່າໃຫ້ສາວລີມາເອົາ ມັນກໍບໍ່ໄດ້ໄກ. ເອົາອອກມື້ວານນີ້ ເອົາເຂົ້າແລ້ວເນາະ. ໂດຍ ທີ່ມັນບໍ່ໄໝ້ໝົດມື້ວານນີ້. ຮະ? ບໍ່ໄໝ້ ໄມ້ບໍ່ໝົດມື້ວານນີ້ ກໍເລີຍ ນີ້ ບໍ່ມີຈັກເລີຍນີ້ ກໍຜ້ານີ້ເຮົາຕັດ ບໍ່ມີຈັກອີກ. ໂດຍ ໂດຍ ເອົາຜ້າຕັດເອົາ ຕັດເອົາແບກ ມາເບິ່ງ ມາແຕ່ພຸ້ນ ເຈົ້າເບິ່ງລາວແບກມາ ບໍ່ມີຈັກ ຍາວນີ້. ເອົາຍາວ ເອົາເຂົ້າໃໝ່ອີກແລ້ວ ໄວອີ່ຫຼີເນາະ. ເອົາເຂົ້າມື້ຄືນນີ້ບໍ? ເອົາຄືນ ໂດຍ ບໍ່ມີຈັກນີ້ ຄືທ່ອນໃຫຍ່ ຄືລາເຂົ້າເລີຍເນາະ ຢູ່ຂ້າງໃນ ຂ້າງໃນ ເຢັນອາກາດ ແຕ່ເຮົາກອງໄວ້ໃນຫັ້ນນີ້ ນີ້ສັງກະໂພຍນີ້. ບາງທີເຮົາກິ້ງເອົາສັງກະໂພຍ. ກິ້ງເອົານີ້ ເອົາຂຶ້ນລົດກໍຂຶ້ນຜູ້ດຽວ ບາງທີກໍໃຊ້ອົດທົນນັ້ນແຫຼະ. ອາໄສຄວາມອົດທົນແຫຼະ ເພື່ອປາກທ້ອງເນາະ. ໂດຍ ຄວາມພະຍາຍາມ. ຫຼາຍປີແລ້ວນີ້ ຄຸມອັນນີ້ແມ່ນໝົດ ຍ້າຍໄປຍ້າຍມາ ແຕ່ນີ້ ພຸ້ນ ຢູ່ພຸ້ນແດ່ ຢູ່ພຸ້ນ ຢູ່ພຸ້ນກໍສອງສາມເຕົາ. ອັນນີ້ຄັກບໍ່ ອ້າຍໝື່ນ? ອອກມາຢູ່ນີ້ແລ້ວນີ້. ຄັກແຫຼະ ຄັກບໍ່? ແມ່ນແຫຼະ ເຮົາບໍ່ໄດ້ຢຸດ ຍາມຝົນຍາມນັ້ນເຜົາເລີຍ ເຂົາອັນເຜົາບໍ່ໄດ້ ຍາມຝົນເຮົາເຜົາໄດ້. ຫັ້ນເດ້ ບອກອາໄກບຸເລຍເມືອອາໄກນີ້ ຕະວັນອາໄກບໍ່ ຕະວັນທະລຸ ເຮົາກໍຮັກສາແລ້ວ ເຮົາກໍບໍ່ໃຫ້ເສຍຫາຍແລ້ວ ຖ້າເສຍຫາຍເຮົາກໍ ມັນກໍ ເວົ້າງ່າຍໆ ກໍເສຍເວລາ ເຮົາເອົາໄມ້ເຂົ້າໄປນີ້ ແມ່ນ ກໍເສຍຖ່ານເຮົາຊື່ ຖ້າເຮົາເຮັດໃຫ້ມັນເສຍຫາຍ ເສຍແຮງເຮົາຊື່ ເຮົາໝາຍຄວາມວ່າ ບໍ່ເຄີຍດອກວ່າມັນຊິບໍ່ໄດ້ຄ່າແຮງຫັ້ນ ເຮົາ ຄືໝາຍຄວາມວ່າເຈົ້າຕ້ອງ ຕ້ອງໄດ້ ເວລາເຮົາເຜົາໄດ້ຢູ່ເຕົາເລີຍ ອີຫຍັງເຂົາເອີ້ນວ່າ ອັນນ່າ ຊາວດິນກັບຂີ້ຕົມຫັ້ນ ມາເຮັດຕະຫຼອດເລີຍໄດ໋ ອ້າຍໝື່ນ. ແມ່ນແຫຼະ ຄືເພິ່ນເຮັດ ເຈົ້າຢ່າປະໄດ໋ ຖ້າສົມມຸດຈະເຮັດ ດຽວເວລາຊິໄປຕິດຕາມເບິ່ງເພິ່ນເນາະ ອ້າຍໝື່ນຊິໄດ້ສ່ຳໃດເນາະ ພີ່ນ້ອງເອີຍ ໄປເບິ່ງນຳກັນຮອບໜ້າ ພີ່ນ້ອງ. ທ່ອນໃຫຍ່ກັບນີ້ ມັນນ້ອຍສ່ຳນີ້ ຍັງມັນເປັນຖ່ານໝົດນີ້. ຫັ້ນເດ້ ມັນບໍ່ໄດ້ເປັນຂີ້ເຖົ້າ. ບໍ່ໄດ້ເປັນຂີ້ເຖົ້າແລ້ວເຮັດ ອັນນີ້ ເດ້ ນ້ອຍໆ ຈະເປັນຖ່ານນີ້ບໍ່? ແມ່ນ ບາງທີກໍເຜົາກໍເໝືອນກັນນັ້ນແຫຼະ ເຂົາວ່າ ອ້າວ ແນວໃດໄມ້ນ້ອຍໆ ກໍຍັງເປັນຖ່ານ ຂອງເຂົາສ່ຳ ຖ້າສ່ຳນີ້ເປັນຂີ້ເຖົ້າໝົດ ແຕ່ວ່າໃຫຍ່ກັບນ້ອຍນີ້ ກໍໝາຍຄວາມວ່າ ອັນ ປ່ອຍໃຫ້ເຕົາຟິວ ແມ່ນແຫຼະ ນັ້ນແຫຼະ ບາງທີຟິວ ປ່ອຍໃຫ້ເຕົາຟິວແລ້ວເບິດເລີຍ ບາງທີມັນຟິວແລ້ວ ມັນບໍ່ດັບນີ້ ຄັນເຮົາເອົາອອກ ມັນຄືນແຮງກວ່າເກົ່າ ເຈົ້າສູ້ບໍ່ໄດ້ ແຮງໝົດ. ອັນນັ້ນ ເໝືອນຄວາມແລະໄຟໄໝ້ ມັນໄດ້ໄໝ້. ເອົາເນາະພີ່ນ້ອງ ບາງຢ່າງນີ້ກໍທາງພໍ່ລຸງຫາໄປແນະນຳໃຫ້ທາງອ້າຍໝື່ນເຮັດເຕົາເນາະ. ໂດຍ ເພິ່ນກໍໜ້າຈະເຮັດເປັນນັ້ນແຫຼະເນາະພີ່ນ້ອງ. ໂດຍ ທາງເພິ່ນກໍໄດ້ສອນວິທີເນາະ. ໂດຍ ໄປເບິ່ງລົດໄຖເຈົ້າ ລົດໄຖເພິ່ນມາແປງແລ້ວບໍ່ ຫຼື ຍັງ? ຊ່ວງຂ້ອຍເຂົ້າມາໜ້ານັ້ນ ຂ້ອຍເຫັນລາວອັນ ເຂົ້າຕະຫຼາດຈຸດສຸມ ສົງໄສລາວໄປຊື້ອຸປະກອນອີກຈັກ. ໂດຍ ໜ້າຈະ ວານກໍຍັງບໍ່ແລ້ວພີ່ນ້ອງເອີຍ. ກໍຄືເພິ່ນຊິໄປຊື້ມານະ ເພິ່ນຊິໄປຊື້ໂຕກຳລ້ຽວເນາະ. ໂດຍ ຊ້າຍຂວາ. ໂດຍ ນີ້ເດ້ນີ້ ເພິ່ນຊິ ກໍຄື ສາຍຊື້ແລະສາຍ ອັນນີ້ຄູ່ໜຶ່ງ ແລ້ວກໍອັນນີ້ຄູ່ໜຶ່ງນີ້. ອັນນີ້ ມັນເພບໍ່ ຫຼືມັນໝູນບໍ່ໄດ້? ເພ ມັນ ມັນໝູນບໍ່ໄດ້ ມັນຫຼຸດ. ອັນນີ້ກໍຄູ່ໜຶ່ງ ແລ້ວອັນນີ້ອີກອັນໜຶ່ງນີ້ ແຕ່ວ່າງົບ 3000 ທີ່ບໍ່ຮູ້ວ່າຊິພໍຫຼືບໍ່ ລະຄ່າມືເພິ່ນອີກນະພີ່ນ້ອງ. ຕ້ອງມາລໍລຸ້ນໃນຄລິບຕໍ່ໄປ. ແລ້ວກໍສາຍຄາດນີ້ກໍຊື້ມາແລ້ວມື້ວານນີ້ເນາະ. ຊື້ແລ້ວ ຍັງບໍ່ທັນໄດ້ ທັນໃສ່ ລູກປືນ ກໍແລ້ວ. ລູກປືນນຳ ຕໍ່ ຢູ່ນີ້ ມີແຕ່ວ່າເພິ່ນຊື້ມາແລ້ວໃຫ້ເພິ່ນຈອດເລີຍເນາະ. ໂດຍ ໂດຍ ໂດຍ. ບໍ່ໃສ່ຕົວນີ້ກໍຈັກໜ້ອຍຊິຂັບຂຶ້ນພຸ້ນແຫຼະ ໃຫ້ລາວຈອດ. ນີ້ມັນຫຼຸດອັນນີ້ ໃສ່ບີຖາດກ່ອນ. ແຕ່ວ່າງົບ 3000 ທີ່ບໍ່ຮູ້ວ່າຊິພໍຫຼືບໍ່ເນາະພີ່ນ້ອງ. ໂດຍ. ເພາະກໍຕ້ອງມີສະຫຼັກອັນນີ້ອີກ. ໂດຍ. ອັນນີ້ອີກເນາະ ແຕ່ລໍລຸ້ນນຳກັນ. ຊຸດແລ່ນນະ ຂ້ອຍໄປຖາມແລ້ວ 9000 ບາດ. ໂດຍ. ລໍ້ໜ້າຄູ່ໜຶ່ງ ລໍ້ຫຼັງຄູ່ໜຶ່ງ ພ້ອມເຜົາ ແລ້ວກໍພ້ອມຄໍລາກ ພ້ອມຢາງ ພ້ອມຄົບຊຸດ. ຖ້າວ່າຊິໃຫ້ແລ່ນແກ້ຟືນແກ້ຫຍັງ ຕ້ອງມີງົບຢູ່ປະມານສັກ 12,000 13,000 ເພື່ອເຮັດທວກເຮັດແຄດຊີ ໂດຍ ມັນອີກ. ອັນນີ້ຄືຖ້າວ່າຊິມີຊຸດແລ່ນ ລາຄາປະມານນີ້ນະພີ່ນ້ອງ. ໂດຍ. ອັນນີ້ຄືແປງນີ້ພໍໄດ້ແຕ່ໄຖນານີ້. ໂດຍ. ມື້ນີ້ເພິ່ນຊິທຳການຊື້ດິນແລ້ວວ່າມື້ນີ້? ໂດຍ. ແຕ່ວ່າລໍຖ້າແຕ່ພວກມາເຊັນມາຫຍັງເນາະ. ໂດຍ ໂດຍ. ກໍພໍດີເປັນໄຮ່ນາເລີຍບໍ່ ຊື່ໂຕນີ້ ເປັນໄຮ່ນາຂອງເຈົ້າເລີຍ? ເປັນໄຮ່ນາເລີຍ. ເຮັດນາເລີຍ? ໂດຍ. ອໍ ພໍດີແຫຼະ ໄດ້ໄຖນາເລີຍເນາະ. ໂດຍ ໂດຍ. ແລະຍາມໜ້າກໍຊິປູກຜັກປູກຫຍັງ ຊິອັນນັ້ນ ພາລູກນັ້ນເຮັດສວນເຮັດອັນນັ້ນ. ແມ່ນແຫຼະ. ພາກິນເຂົ້າແລ້ວເອື້ອຍ? ຮະ? ຕົ້ມໃບໄກ່. ຖາມອ້າຍແຕ່ມື້ເຊົ້ານີ້. ໜ້າຈະແລ້ວດອກຈັກໜ້ອຍ. ຈັກໜ້ອຍແລ້ວເນາະ. ໂດຍ. ແລ້ວກໍຂ້ອຍກໍຊິໄດ້ມາອັບເດດໃໝ່. ໂດຍ ໂດຍ ໂດຍ. ຊຸດໄຖນາ. ແຕ່ອີງໃສ່ກໍບໍ່ມີນີ້ກໍຍັງຢືມລົດໝູ່ໄຖນາ. ທີ່ຫັ້ນໃດ ນີ້ ໄຖຕາການະ. ໃຜຢືມ? ກໍນ້ອງນີ້ແຫຼະ. ກໍອີງໃສ່ແບບນັ້ນ ສົມມຸດຈັກອີກດູດນ້ຳກໍຢືມຂອງເຂົາ ເຮົາກໍຍັງສູ້ຕໍ່ໄປ. ສະແດງວ່າເຈົ້າສູ້ອີ່ຫຼີເນາະ. ໂດຍ. ຢືມນັ້ນຢືມນີ້ ເຮົາບໍ່ມີສັງ ກໍມີແຕ່ຢືມຂອງໝູ່ ກໍເຂົາຄຶດອີ່ຕົນກໍດີໃຈນຳແຫຼະ. ໂດຍ. ພາລູກໆເຮັດ. ເອົາໄວ້ໃຫ້ອ້າຍກິນ ຈັກໜ້ອຍກັນ. ມາແລ້ວນະຫຼານ. ໄດ້ໂຊລາເຊວ ໄດ້. ສະບາຍດີ. ຈ້າ. ໃຊ້ໄດ້ທັງປີຕໍ່ຢູ່ນີ້. ໂດຍ. ເພິ່ນກໍມາແລ້ວເນາະ. ໂດຍ. ຢູ່ໃສເກາະ ເຂດດິນນະ? ເຂດນີ້ແຫຼະ. ເຂດດິນ ເຂດດິນ ຖືວ່າກວ້າງຢູ່ເນາະ. ໂດຍ. ຕາມນີ້ແຫຼະ ນີ້ຕາມນີ້ ຕາມນີ້. ນີ້ ຮອດນີ້ບໍ່ບັດນີ້? ໂດຍ ໂດຍ ມາແຕ່ພຸ້ນ. ນີ້ ຕ້ອງໃຫ້ມັນຕົງກັນນີ້ແຫຼະອ້າຍ. ເພິ່ນຂາຍຫັ້ນນີ້ ເພິ່ນວ່າຊິແບ່ງເປັນແບບ ເປັນຈະຕຸລັດບໍ່? ໂດຍ. ເຈົ້າເຂົ້າໃຈຄຳວ່າຈະຕຸລັດບໍ່? ບໍ່. ບໍ່ເຂົ້າໃຈ. ໂດຍ. ແບບເປັນສີ່ຫຼ່ຽມບໍ່? ສີ່ຫຼ່ຽມ. ສີ່ຫຼ່ຽມ ແມັດຕໍ່ແມັດ ເຄິ່ງຕໍ່ເຄິ່ງ. ໂດຍ. ກໍບໍ່ໄດ້ແທກເຈົ້າ. ຈະຕຸລັດ ກໍຄືທາງນັ້ນ ຄືສົມມຸດວ່າທາງນັ້ນປະມານ 20 ທາງນີ້ 30 ຫຼືວ່າຈັ່ງໃດ ຫຼືວ່າເອົາຕາມຂະໜາດຂອງເນື້ອທີ່? ອັນນີ້ກໍໄດ້ປະມານ 50 ແມັດ. ປະມານເບື້ອງນີ້ກໍປະມານ 20 ປາຍນີ້ແຫຼະ. ຍັງບໍ່ຮູ້ ບໍ່ໄດ້ແທກເບິ່ງ. ຕ້ອງແທກໃໝ່ອີກບໍ່ນີ້? ຫາກເຂົາເຈົ້າຂອງວ່ານີ້ສ່ຳນີ້. ມັນຕົງກັນໄປນີ້. ມັນຕົງນີ້ ແບບນີ້ ຄັນນີ້. ເອົາເນາະ ພີ່ນ້ອງ ກໍກວ້າງ ເຕີບແຫຼະ ສ່ຳນີ້. ທາງພໍ່ບ້ານ ແລ້ວກໍທາງອັນ ພະສີຕະນາເພິ່ນກໍໄດ້ມາແລ້ວເນາະ. ໂດຍ. ເຊິ່ງບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະ ພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ. EP ຕໍ່ໄປກໍນີ້ແຫຼະເນາະ ພີ່ນ້ອງ ກໍຊິໄດ້ອັບເດດການຊື້ທີ່ດິນ ແລ້ວກໍຊິໄດ້ມາບອກ FC ວ່າຂະໜາດເນື້ອທີ່ຈິງໆ ຂະໜາດແມັດຈັກແມັດ ຈັກແມັດຫາຈັກແມັດເນາະ. ໂດຍ. ສ່ວນເລື່ອງການສ້ອມແປງກໍເອົາເປັນ EP ຕໍ່ໄປນະພີ່ນ້ອງ. ໂດຍ ໂດຍ. ເພາະເພິ່ນຍັງໄປໂປເອົາເຄື່ອງມາຢູ່. ເອົາລະອ້າຍໝື່ນ ເວົ້າຜິດເລີຍ. ເອົາລະອ້າຍລຳພັນ. ໂດຍ. ຄຳພັນ ຫຼື ລຳພັນ? ລຳພັນ. ລຳພັນ. ສຳລັບຄລິບນີ້ຂ້ອຍຈະຂໍຕົວລຳລາເດີ. ສະບາຍດີ. ດຽວ EP ໜ້າພໍ້ກັນໃໝ່ເນາະ. ໂດຍ. ໄປກ່ອນ ສະບາຍດີ. ສະບາຍດີ.